ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງໃກ້ທາງໄກ ລາວໄທ ແລະກະຕ່າງປະເທດນຳເດີພີ່ນ້ອງເນາະ. ມາພົບມາພໍ້ກັບບ່າວລົດ Channel ອີກຄືເກົ່າພີ່ນ້ອງ. ມື້ນີ້ບ່າວລົດກະຈະພາພີ່ນ້ອງມາລ້າງເຫັດປວກພີ່ນ້ອງເນາະ ຫຼືວ່າຂູດດິນອອກຈາກເຫັດປວກນັ້ນລະພີ່ນ້ອງເນາະ. ບາງຄົນເພິ່ນກະຈະເອີ້ນວ່າເຫັດໂຄນເນາະ ແລ້ວແຕ່ລະພື້ນທີ່ເພິ່ນຈະເອີ້ນບໍ່ຄືກັນພີ່ນ້ອງເນາະ. ແຖວບ້ານບ່າວລົດນີ້ຈະເອີ້ນວ່າເຫັດປວກພີ່ນ້ອງເນາະ. ກະງົງຄືກັນພີ່ນ້ອງ ເຫັດປວກໄດ້ກິນຍາມນີ້. ຄັນແຖວບ້ານເຮົາເນາະ ຫຼືວ່າແຖວຝັ່ງລາວ ພາກອີສານກະຄືກັນພີ່ນ້ອງເນາະ. ສ່ວນມາກກະເຮົາກະຈະໄດ້ກິນຊ່ວງປະມານເດືອນ 5 ຫຼືວ່າເດືອນ 6 ເນາະ ແຖວບ້ານເຮົາເນາະ. ແຖວນະຄອນສະຫວັນເພິ່ນໄດ້ກິນຍາມນີ້ພີ່ນ້ອງເນາະ. ບ່າວລົດກະຈະພະຍາຍາມເນາະ ບໍ່ໃຫ້ຄລິບຍືດເຍື້ອເກີນໄປ ຫຼືວ່າບໍ່ໃຫ້ຄລິບນີ້ຍາວເກີນໄປເນາະ. ບ່າວລົດກະເລີຍຕ້ອງໃຊ້ຄວາມເລັວຈັກໜ່ອຍເດີພີ່ນ້ອງເດີ. ມື້ນີ້ບ່າວລົດກະມີຄົນມາຊ່ວຍລ້າງເຫັດພີ່ນ້ອງ. ເອົາມີດຂູດເອົາເລີຍພີ່ນ້ອງ ເພິ່ນເຮັດ. ຫຼັງຈາກນັ້ນເຮົາກະມາລ້າງນ້ຳອີກສັກສອງສາມນ້ຳພີ່ນ້ອງເນາະ. ຫຼັງຈາກທີ່ເຮົາຂູດດິນອອກຈາກເຫັດຮຽບຮ້ອຍແລ້ວພີ່ນ້ອງເນາະ ເຮົາກະຈະມາລ້າງເພີ່ມເຕີມອີກເນາະ. ສ່ວນໜຶ່ງບ່າວລົດກະຈະເອົາມາຍ່າງພີ່ນ້ອງເນາະ ຍ່າງໃຫ້ມັນສຸກແລ້ວເຮົາກະເອົາມາຕຳພີ່ນ້ອງເນາະ ກະຄືຕຳແຈ່ວເຫັດນັ້ນເອງເນາະພີ່ນ້ອງເນາະ. ບາງຄົນອາດຈະເຄີຍກິນ ບາງຄົນອາດຈະບໍ່ເຄີຍກິນເນາະພີ່ນ້ອງເນາະ. ອີກສ່ວນໜຶ່ງເຮົາກະຈະເອົາມາແກງພີ່ນ້ອງເນາະ. ຕອນນີ້ບ່າວລົດກະກຳລັງເລີ່ມຕຳໝາກພິກກ່ອນພີ່ນ້ອງເນາະ. ຫຼັງຈາກທີ່ເຮົາຕຳພິກເສັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ເຮົາກະຈະເອົາໄປໃສ່ໝໍ້ພີ່ນ້ອງເນາະ ທີ່ເຮົາຄ້າງໄວ້ພີ່ນ້ອງເນາະ. ອັນນີ້ຄືໝໍ້ນ້ຳເປົ່າໆ ຍັງບໍ່ທັນໄດ້ໃສ່ອີ່ຫຍັງເດີພີ່ນ້ອງເນາະ ເພື່ອວ່າບາງຄົນເພິ່ນອາດຈະຢາກເຮັດຕາມເນາະ ຫຼືວ່າທຳຕາມນັ້ນເອງເນາະ. ຫຼັງຈາກນັ້ນເຮົາກະເອົາທີ່ບັກພິກທີ່ເຮົາຕຳນະພີ່ນ້ອງ ເອົາໄປໃສ່ໝໍ້ພີ່ນ້ອງເນາະ. ນີ້ແບບນີ້ເລີຍພີ່ນ້ອງເນາະ. ແກງເຫັດເປັນສູດງ່າຍໆ ພີ່ນ້ອງເນາະ ໃຜເຮັດກະໄດ້ພີ່ນ້ອງເນາະ. ຫຼັງຈາກທີ່ເຮົາໃສ່ພິກທີ່ເຮົາຕຳເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ ເຮົາກະລໍນ້ຳເດືອດພີ່ນ້ອງເນາະ. ເຮົາກະເອົາເຫັດລົງໄປເລີຍພີ່ນ້ອງເນາະ ໃສ່ແບບນີ້ເລີຍພີ່ນ້ອງເນາະ. ຫຼັງຈາກນັ້ນເຮົາກະລໍໃຫ້ເຫັດສຸກພີ່ນ້ອງເນາະ ຫຼືວ່າປິດຝາໝໍ້ໄວ້ກ່ອນພີ່ນ້ອງເນາະ. ເຮົາກະຈັ່ງມາປຸງທີຫຼັງເນາະພີ່ນ້ອງເນາະ ວ່າເຮົາຈະໃສ່ຫຍັງແດ່ພີ່ນ້ອງເນາະ. ຫຼັງຈາກທີ່ເຮົາລໍໝໍ້ຮ້ອນ ຫຼືວ່າເຫັດສຸກພີ່ນ້ອງເນາະ ບ່າວລົດກະຈະພາມາເບິ່ງຜັກວ່າມີຫຍັງແດ່ທີ່ເຮົາຈະໃສ່ມື້ນີ້ພີ່ນ້ອງເນາະ. ອັນນີ້ກະຄືຜັກຕິ້ວເນາະ ຜັກຕິ້ວ ກະບໍ່ຮູ້ວ່າທາງອື່ນເພິ່ນເອີ້ນແນວໃດເນາະພີ່ນ້ອງເນາະ. ອັນນີ້ກະຈະເປັນຜັກອີ່ຕູ່ເນາະ ກະບາງພື້ນທີ່ເພິ່ນອາດຈະເອີ້ນບໍ່ຄືກັນເດີພີ່ນ້ອງເນາະ. ສອງຢ່າງແຄ່ນີ້ເອງພີ່ນ້ອງເນາະ ທີ່ເຮົາຈະໃສ່ແກງເຫັດປວກເນາະ ຫຼືວ່າເຫັດໂຄນນັ້ນເອງພີ່ນ້ອງ. ຕອນນີ້ເຫັດເຮົາກະສຸກເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ເຮົາກະຈະມາເລີ່ມປຸງກັນເລີຍວ່າເຮົາຈະໃສ່ຫຍັງແດ່ພີ່ນ້ອງເນາະ. ເຮົາກະຈະໃສ່ປາຮ້າ ຫຼືວ່າປາແດກເນາະ ແລ້ວກະຈະມີຊູລົດເນາະ ເກືອຈັກໜ່ອຍພີ່ນ້ອງເນາະ. ເຮົາກະຄ່ອຍໆປຸງໄປພີ່ນ້ອງເນາະ. ເຮົາຢ່າໃສ່ພໍດີເດີພີ່ນ້ອງເດີ ເຮົາພະຍາຍາມຄ່ອຍໆໃສ່ເອົາພີ່ນ້ອງ ເພາະວ່າຖ້າສົມມຸດວ່າເຮົາໃສ່ເກືອຫຼາຍ ຫຼືວ່າປາຮ້າຫຼາຍນີ້ ມັນຈະປັບປຸງຍາກພີ່ນ້ອງເນາະ. ເຮົາກະພະຍາຍາມໃສ່ທີລະໜ້ອຍ ແລ້ວກະຊິມເອົາພີ່ນ້ອງເນາະ. ສ່ວນຜັກເຮົາກະໃສ່ໄປເລີຍພີ່ນ້ອງ ຕອນນີ້ກະຄືຜັກຕິ້ວນັ້ນເອງເນາະ. ສ່ວນຜັກອີ່ຕູ່ເຮົາກະໃສ່ຜັກອີ່ຕູ່ທີຫຼັງພີ່ນ້ອງເນາະ. ຕອນນີ້ເຄື່ອງປຸງເຮົາກະປຸງເປັນທີ່ຮຽບຮ້ອຍໝົດທຸກຢ່າງແລ້ວພີ່ນ້ອງເນາະ. ຕອນນີ້ກະຄືຂັ້ນຕອນສຸດທ້າຍ ກະຄືຕອນເຮົາທີ່ຈະຕັກໃສ່ຖ້ວຍແລ້ວພີ່ນ້ອງເນາະ. ກະຄືເຮົາກະໃສ່ຜັກອີ່ຕູ່ເນາະ ແລ້ວກະເຮົາກະປິດແກັສໄດ້ເລີຍພີ່ນ້ອງເນາະ. ແບບນີ້ແຫຼະພີ່ນ້ອງ ໜ້າຕາຈະອອກມາແບບນີ້ເລີຍພີ່ນ້ອງເນາະ. ຫາກຜູ້ໃດກະຢາກລອງໄປເຮັດລອງເບິ່ງ ກະລອງທຳຕາມຄລິບບ່າວລົດໄດ້ເລີຍພີ່ນ້ອງເນາະ. ມາຮອດນີ້ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາຮັບຊົມຄລິບບ່າວລົດຈົນຈົບເນາະ. ບ່າວລົດກະຂໍຈົບຄລິບລົງພຽງສ່ຳນີ້ພີ່ນ້ອງເນາະ. ພົບກັນໃໝ່ຄລິບຕໍ່ໄປພີ່ນ້ອງ.